ສອງ ສາມ ເນາະ ອ້າຍສົມລິດ ເຈົ້າ ເຈົ້າ ອ້າຍເປັນຜູ້ເບິ່ງແຍງຮັກສາ ເຈົ້າ ເຈົ້າ ຢູ່ຖ້ຳເນາະ ເຈົ້າ ເປັນ ເຈົ້າ ເຈົ້າ ແລ້ວກໍລອງອະທິບາຍປະຫວັດສາດ ຫຼືວ່າ ປະຫວັດສາດ ອັນນັ້ນຂອງເຈົ້າອະນຸວົງໃຫ້ຟັງແດ່. ອັນນີ້ມັນເສນາອາມາດເພິ່ນອັນນີ້. ອໍ ທະຫານມັນອົງຄະລັກເພິ່ນ ອັນຢືນຢູ່ນີ້ນະ. ອໍ ແລ້ວແມ່ນອັນສະໄໝແຕ່ກີ້ກໍແມ່ນອັນພະເຈົ້າອະນຸວົງເພິ່ນກໍມາ ເຈົ້າ ພັກ ຫຼືມາອັນນະ ມາຊົນຢູ່ນີ້ ມາລີ້ຢູ່ນີ້ ມາຊົນຢູ່ນີ້ເນາະ ມາລີ້ຢູ່ນີ້ ແລ້ວກໍເລີຍລີ້ແຕກມາແຕ່ພຸ້ນລະ ສະຫຍາມພຸ້ນລະ ແລ້ວກໍ ມາ ອ້າຍ ມາເບິ່ງດູ ອັນນີ້ນີ້ເປັນບ່ອນນີ້ ຫຼືວ່າປະຊາຊົນເຮົາຮູ້ ຫຼືວ່າອັນນະ ຜູ້ເຖົ້າຜູ້ແກ່ເວົ້າວ່າເພິ່ນມາພັກຢູ່ນີ້ ຫຼືວ່າຈັ່ງໃດ? ມັນມາລີ້ຢູ່ນີ້ວ່າຊັ້ນຊະ ລີ້ແລ້ວເຈົ້ານ້ອຍເມືອງພອນຮູ້ຂ່າວນຳມານີ້ວ່າຊັ້ນ. ໂອ້ ຄວາມໝາຍຄື ຕີແຕກຈາກສະຫຍາມມາ ເຈົ້າ ເຈົ້າ ແລ້ວມາພັກມາລີ້ຢູ່ນີ້ ເຈົ້າ ແລ້ວເຈົ້ານ້ອຍເມືອງພວນ ເຈົ້ານ້ອຍເມືອງພວນຮູ້ຂ່າວນຳມາເລີຍ ນຳມາ ຟັນດາບກັນຢູ່ນີ້ອີກ ຟັນກັນນີ້ ຟັນແທງກັນຢູ່ນີ້ວ່າຊັ້ນ. ແລ້ວຕໍ່ໄປ ອ້າຍ ເຂົ້າໄປເລີຍ. ເປັນຈັ່ງໃດຕໍ່? ເປັນສາມສີ່ພັນຄົນຕາຍຢູ່ນີ້ວ່າຊັ້ນຊະ. ທະຫານທັງຫຍັງຕາຍຢູ່ນີ້ເລີຍ. ແມ່ນລະ. ບັດເຈົ້າ ທັງໄທ ທັງລາວ ທັງອັນຄົນເຈົ້າອະນຸວົງຕາຍນີ້ນະ. ໂອ້ ທັງສະຫຍາມ ທັງເຈົ້າອະນຸວົງ ແມ່ນລະ ແມ່ນລະ ທັງຄົນນ້ອຍເມືອງພວນ ແມ່ນລະ ຕາຍຢູ່ນີ້ ຢູ່ນີ້ເບິດເລີຍ. ເຈົ້າ ແລະບັດນີ້ເຈົ້າອະນຸວົງເພິ່ນອັນນັ້ນບໍ່ ເພິ່ນໜີຈາກນີ້ໄປໄດ້ບໍ່ ຫຼືວ່າຈັ່ງໃດ? ໄປບໍ່ໄດ້ ເພາະວ່າຄົດນີ້ລະ ເຈົ້ານ້ອຍນີ້ໄດ້ມາຈັບອັນນີ້ ແລ້ວໄປໃຫ້ສະຫຍາມເລີຍ. ປະຫວັດ ໂອ້ ຄວາມໝາຍຄື ຈັບເຈົ້າອະນຸວົງໄດ້ຢູ່ນີ້. ເຈົ້າ ເຈົ້າ ເບິ່ງເດີ ຈັບໄດ້ເພິ່ນໄດ້ຢູ່ນີ້ ແລ້ວເອົາໄປສະຫຍາມ. ໂອ້ ໂຕນັ້ນປີໃດ ອ້າຍຈື່ໄດ້ບໍ່? ໂອ້ ຈື່ບໍ່ໄດ້ແລ້ວ ຈື່ບໍ່ໄດ້ ມັນຫຼາຍຮ້ອຍປີເນາະ ຫຼາຍຮ້ອຍປີແລ້ວ. ອະທິບາຍພື້ນທີ່ຖ້ຳໃຫ້ຟັງແດ່ອ້າຍ ນີ້ມັນເປັນສອງແຍກ. ອັນນີ້ມັນຖ້ຳ ໂຕນີ້ຖ້ຳມັນກອງປະຊຸມ ຖ້ຳເພິ່ນ ເພິ່ນນອນເພິ່ນຢູ່ໂຕນີ້ນະ ໂຕນີ້ມັນຖ້ຳເພິ່ນເລາະໄປເລາະມາຢູ່ 500 ແມັດ ຖ້ຳນີ້ ໄປໄດ້ແຕ່ 100 ປາຍແມັດ ເຂົ້າໄປນີ້ 500 ແມັດ. ເຈົ້າ ໄປໄດ້ ອັນນີ້ມັນສົ່ງຫາກັນບໍ່ອ້າຍ? ບໍ່ ບໍ່ໄດ້ສົ່ງເລີຍ ສົ່ງໄປສົ່ງມັນ. ໂອ້ ມັນແຍກໃຜແຍກມັນ. ເຈົ້າ ເຈົ້າ ຄວາມໝາຍໂຕນີ້ເປັນຫ້ອງເຮັດວຽກ ຫ້ອງປະຊຸມ ເຈົ້າ ຫຍັງເພິ່ນ. ເຈົ້າ ຫ້ອງປະຊຸມ. ອັນນີ້ຫ້ອງເພິ່ນ ສະແດງວ່າພື້ນທີ່ຍັງອັນນະ ເປັນອັນນະ ພື້ນທີ່ໂລ່ງຫຼາຍເນາະ. ເຈົ້າ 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 ເບິ່ງເດີ ບາດໜຶ່ງເດີ ແນມເບິ່ງບາດໜຶ່ງດອກ ບໍ່ເຂົ້າໄປໃນດອກ. ນີ້ມັນ ອັນນີ້ ເຮີ້ຍ ຕະກ້າເພິ່ນນີ້. ຮະ? ໄຮ່ນາຕະກ້າເພິ່ນ. ໂອ້ ໄຮ່ນາຕະກ້າເພິ່ນອັນນີ້ນະ. ມາ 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 ໄມ່ມີໄຮ່ນະ. ໂອ້ ແລ້ວກໍເປັນໄຮ່ນາຕະກ້າເຈົ້າລຸງແທ້. ອັນນີ້ໄຮ່ນາຕະກ້າເພິ່ນ. ໂອ້ ບໍ່ມື່ນ ບໍ່ມື່ນ ມາເລີຍ ມາເລີຍ ບໍ່ມື່ນ. ນາຕະກ້າເພິ່ນ ໄຮ່ນາຕະກ້າ. ເຈົ້າ ທຳມະດາໂຕນີ້ ຂ້ອຍຄິດວ່າເປັນນ້ຳຫີນປູນຍ້ອຍມາແລ້ວມັນໄຫຼລົງມາເນາະ. ແຕ່ເປັນສິ່ງທີ່ງາມນີ້ ສິ່ງທີ່ດີແມ່ນ ອັນນີ້ສຳລັບຄວາມຄິດນ້ອງເດ້ ບໍ່ຕ້ອງໃຫ້ໃຜມາຢຽບ. ແມ່ນລະ ແລ້ວມັນຈະ ອັນນີ້ຕອນເຮົາມາທຳອິດ ແຕ່ມາເຫັນແລ້ວເຮົາບໍ່ຢາກໃຫ້ໃຜຢຽບ ຢຽບແລ້ວມັນຈະເສຍຮູບຊົງເນາະ. ອັນນີ້ມັນເປັນຮູບຊົງຄືນ ເຂົາເຂົ້າຄູ່ມື້ນີ້ ເຂົາເຂົ້າຄູ່ມື້ນະ ດຽວນີ້ເນາະ ນາຍພົນນາຍພັນເຂົາກໍມາ ມານີ້. ໂອ້ ເດ້ ສະຖານທີ່ເພິ່ນຍ່າງ ນາຍພົນມາ ມາໝົດຕອນນີ້ນະ. ເອົາ ໂຕນັ້ນມັນເປັນແສງຊອດຫວາອ້າຍ? ມັນໄປຮອດພຸ້ນນະ ມັນໄປຮອດພະພຸ້ນນະ ພະຢູ່ໃນເຈັດອົງ. ມີພະອີກ? ເອົາພະມາ ພະພຸດທະຮູບຕິອ້າຍ? ເຂົ້າໄປໄກເຕີບບໍ່ອ້າຍ? ໄປ ກໍໄປຊອມນີ້. ໂອ້ ອັນນີ້ຄືປະຫວັດຄ່າວໆ ປະຫວັດຄ່າວໆຂອງອັນນະ ອັນຖ້ຳເຈົ້າອະນຸວົງ. ແຕ່ກີ້ນ້ອງເຫັນຜູ້ເຖົ້າຢູ່ບ້ານເພິ່ນເວົ້ານີ້ ຢູ່ອັນແຂວງເຮົານີ້ແຫຼະ ເພິ່ນວ່າເພິ່ນເອົາສົມບັດມານຳແມ່ນບໍ່? ແມ່ນເນາະ ແຕ່ວ່າເຂົາເອົາໄປວຽງຈັນໝົດແລ້ວ ເຄື່ອງນະ. ເອົາໄປວຽງຈັນເບິດ? ເອົາໄປວຽງຈັນໝົດແລ້ວ ເອົາເຂົ້າມັນອະນຸສາວະລີໝົດແລ້ວ. ໂອ້ ໝົດແລ້ວ ບໍ່ມີຫຍັງແລ້ວ. ແຕ່ວ່າຜູ້ເຖົ້າເພິ່ນລະວ່າເພິ່ນເອົາມາເຊື່ອງໄວ້ຫັ້ນແຫຼະ ເຊື່ອງເອົາໄປວຽງຈັນໝົດ ແລະດິນມັນຍ້າຍ ດິນມັນອັນນ່າ ແຜ່ນດິນໄຫວບໍ່ ແບບລັກສະນະນັ້ນນະ. ຊື້ເຂົ້າໄປວຽງໝົດແລ້ວ. ໂອ້ ອັນນັ້ນເປັນອັນນ່າ ຄຳອັນນັ້ນເພິ່ນເວົ້າຊື່ໆເນາະ ເພື່ອຮັກສາສົມບັດເພິ່ນເນາະ. ໂອເຄ ເອົາ ດຽວເຮົາມີທຣິບຕໍ່ໄປອີກຢູ່ເນາະ ດຽວລົມກັບອ້າຍເພິ່ນກ່ອນເນາະ.